ພີ່ນ້ອງສະບາຍດີ. ຜູ້ໃດມັກ ຢາກກິນໝາກສັບປະລົດ ຫອມໆ ພີ່ນ້ອງ ຫອມໆ ມັນສຸກແລ້ວມັນຊິຫອມໆ ເປັນຕາແຊບບໍ່ນີ້. ອັນແບບຊີ້ໄດ້ແຊບ ອັນຫ່ຽວໆ ໄດ້ແຊບ ພີ່ນ້ອງ ມັນຊິຫວານນີ້ຮະ ຊິລົດຊາດສົ້ມໆ ຫວານໆ ແບບນີ້ຮະ. ອັນໂຕຂຽວໆ ນີ້ຊິຍັງບໍ່ທັນຫວານ ແຕ່ວ່າສຸກແລ້ວບໍ່ທັນຫວານ ແຕ່ແບບນີ້ຊິແຊບນີ້ເດີ. ຜູ້ໃດເຄີຍກິນ ຜູ້ໃດມັກກິນນີ້ ຂ້ອຍແນະນຳແບບນີ້ແຊບນີ້. ນີ້ ໂຕແບບນີ້ແຊບ ມັນຫ່ຽວໆ ແດ່ເລີຍຮະ ຫ່ຽວໆ ນີ້ສຸດຍອດເລີຍນີ້ຮະ ຊິຫວານໆ ເລີຍແບບນີ້. ຜູ້ໃດມັກກິນເດີພີ່ນ້ອງ ແນະນຳ. ອັນຊິສົ້ມ ອັນຍັງໃສໆ ຢູ່ນີ້ ແບບທີ່ຍັງສົ້ມຢູ່ ຍັງບໍ່ທັນຫ່ຽວນີ້ສົ້ມ ຕ້ອງຫ່ຽວໆ ເດີ ແນະນຳ. ຜູ້ໃດວ່າຢາກກິນແຊບໆ ຕ້ອງແບບນີ້. ຊາຂ້ອຍມັກໄດ໋ ຊາຂ້ອຍກິນນະແບບນີ້ຊິຫວານ ສົ້ມໆ ຫວານໆ ແບບນີ້ດີກວ່າ ດີກວ່າອັນທີ່ຍັງງາມໄປຊີ້ ງາມໄປຊີ້ ເຄັ່ງຕຶງໄປຊີ້ ແຊບ ແຊບເປັນບາງຄົນຜູ້ມັກນະ ແຕ່ວ່າຊິບໍ່ຫວານອັນນີ້ຮະ. ອັນຫ່ຽວໆ ນີ້ຊິຫວານພີ່ນ້ອງ ຊິຫວານເດີ ສຳລັບໝາກນັອດເດີ ສຳລັບໝາກສັບປະລົດເດີ ລົດຊາດ ສຳລັບສັບປະລົດນີ້ແມ່ນຫ່ຽວໆ ຊິແຊບ ຊິຫວານ ແນະນຳ. ນີ້ ແບບນີ້ແຊບ ແບບຫ່ຽວໆ ນີ້. ຜູ້ໃດຊິວ່າຂອງຫ່ຽວບໍ່ແຊບ ແຕ່ຂ້ອຍວ່າຂອງຫ່ຽວນີ້ແຊບ ຫວານ ພວກນີ້ ນີ້ ອັນນີ້ຊິຫວານນີ້ ສຳລັບບາງຢ່າງເດີ ອັນນີ້ເດີພີ່ນ້ອງ ໝາກໄມ້ບາງຢ່າງຫ່ຽວນີ້ຊິແຊບ ແຕ່ບາງຢ່າງກໍຊິບໍ່ແຊບເດີ. ໂອເຄ ນີ້ ມາ ຜູ້ໃດຢາກເພີ່ມວິຕາມິນຊີນີ້ມາ ຍອດຢ້ຽມເລີຍນີ້ ວິຕາມິນຊີ ສຸດຍອດ ກິນແບບຊີ້ ວ່າແລ້ວກໍນ້ຳລາຍແຕກ. ໂອເຄ ໂອເຄ.